ຂ້ານ້ອຍ ຂໍຈົ່ງໄດ້ ຈົ່ງໄດ້ເປັນຍອດຊີວາ ໃນຄວາມຊົ່ວຊ້າ ເມດຕາຂ້ານີ້ດ້ວຍເທີ້ນ. ຕອນນີ້ພະເອກພໍ່ໃໝ່ຂອງເຮົາທັງສອງກຳລັງຕຽມຊຸດ ຊິເລີ່ມແຫ່ແລ້ວ. ນີ້ເປັນທາງເຮືອນຄົວ. ຕອນນີ້ຢູ່ບ້ານວັງຄອກມ້າ ພີ່ນ້ອງກຳລັງຈະມາຕຽມ. ແມ່ລັດສະໝີມາຮອດລະ. ສະບາຍແມ່. ກຳລັງຊິມາຕຽມແຫ່ເອົາພໍ່ນຸ້ຍເຂົ້າວັດ ເປັນວິຊາຕົ້ນຂອງພໍ່ນຸ້ຍຢູ່ບ້ານເພິ່ນເກີດເພິ່ນ. ອັນນີ້ແມ່ນແມ່ຂອງເພິ່ນ. ບ້ານວັງຄອກມ້າ. ນີ້ແມ່ນບ້ານຂອງພໍ່ນຸ້ຍ. ເປັນເຮືອນຂອງພໍ່ນຸ້ຍ. ແຫ່ພໍ່ນຸ້ຍເຂົ້າວັດ ໃກ້ຊິຮອດວັດແລ້ວ. ກຳລັງແຫ່ພໍ່ນຸ້ຍເຕັມທີ່ ຂີ້ຕົມນ້ຳຫຼາຍ. ເອົາ ເຮີ ໄປລະເຄີຍຫັ້ນ ມາແລ້ວ ພວກເພິ່ນກໍໄປພຸ້ນແຫຼະ ມັນຈັ່ງຖືກ ໄປພຸ້ນແຫຼະ. ໄປຮອດທາງໜ້າຈຶ່ງຈັດເອົາ ຮອດທາງໜ້າຈຶ່ງຈັດເອົາ. ຮອດທາງໜ້າກ່ອນ. ເຄີຍ. ນີ້ຮອດວັດແລ້ວ. ຕອນນີ້ຮອດໜ້າວັດແລ້ວ. ຕອນນີ້ກໍມີກຽມ ສາລະ. ຕົວນີ້ແມ່ ກະລຸນາເລືອກຂ້າພະເຈົ້າໃຫ້ເປັນທິດສາ ເປັນລູກຂອງພະອົງ ແລະ ຂອງພະຄຣິສຕະເຈົ້າ. ສາທຸ. ໂອ້ພະເຈົ້າ ສາທຸການ ຊ່ວຍປະພົນໃຫ້ພະອົງຊົງຮຸ່ງເຮືອງ. ຂໍໂທດ ໃນເວລານັ້ນ ພະເຢຊູເຈົ້າໄດ້ປ່າວປະກາດວ່າ, ຜູ້ໃດເຊື່ອຖືເຮົາ ກໍບໍ່ແມ່ນເຊື່ອຖືເຮົາດອກ, ແຕ່ເຊື່ອຖືຜູ້ໄດ້ຊົກໃຊ້ເຮົາມາ. ຜູ້ໃດເຫັນເຮົາ ກໍແມ່ນຜູ້ທີ່ໄດ້ຊົກໃຊ້ເຮົາມາ. ເຮົາເປັນແສງສະຫວ່າງມາໃນໂລກ ເພື່ອໃຫ້ຜູ້ທີ່ເຊື່ອຖືເຮົາບໍ່ຄ້າງຄາຢູ່ໃນຄວາມມືດ. ຖ້າຜູ້ໃດຟັງວາຈາຂອງເຮົາ ແລະ ບໍ່ຖືຕາມ, ກໍບໍ່ແມ່ນເຮົາຕັດສິນເຂົາ, ລົງໂທດເຂົາ. ຍ້ອນວ່າເຮົາມາບໍ່ແມ່ນເພື່ອຕັດສິນລົງໂທດໂລກ, ແຕ່ມາເພື່ອກອບກູ້ໂລກ. ຜູ້ໃດປະຖິ້ມເຮົາ ແລະ ບໍ່ຍອມຮັບເອົາວາຈາຂອງເຮົາ, ເຂົາກໍມີຜູ້ຕັດສິນເຂົາ, ເຂົາກໍມີຜູ້ຕັດສິນເຂົາແລ້ວ, ຄືວາຈາທີ່ເຮົາໄດ້ເວົ້າສູ່ເຂົາຟັງນັ້ນເອງ. ວາຈານັ້ນແລ້ວຈະຕັດສິນເຂົາໃນວັນສຸດທ້າຍ. ຍ້ອນເຮົາບໍ່ໄດ້ເວົ້າຕາມລຳພັງໃຈເຮົາ, ແຕ່ແມ່ນພະບິດາຜູ້ຊົກໃຊ້ເຮົາມາໄດ້ສັ່ງໃຫ້ເຮົາບອກ ແລະ ສອນດັ່ງນີ້. ແລະ ເຮົາຮູ້ວ່າຄຳສັ່ງຂອງພະອົງແມ່ນຊີວິດນິລັນດອນ. ຂໍ້ຄວາມຕ່າງໆທີ່ເຮົາກ່າວອອກມາ, ເຮົາໄດ້ກ່າວຕາມທີ່ພະບິດາໄດ້ຊົງກຳນົດໄວ້. ນີ້ແມ່ນວາຈາຂອງພະຄຣິສຕເຈົ້າ. ໂອ້ພະຄຣິສຕເຈົ້າ, ຂໍສັນລະເສີນພະອົງ. ສະບາຍດີ. ສະບາຍດີ. ເຄົາລົບນັບຖືມາຍັງຄຸນພໍ່ ພໍ່ເປ້ ແລະກະຄຸນພໍ່ເຕ້ຍ ແລະກະຄຸນພໍ່ຍາ ພໍ່ໃໝ່ ແລະຄຸນແມ່ທຸກຄົນ, ໂດຍສະເພາະຄຸນແມ່ອາກຳເຕນ ແລະກະຄຸນແມ່ອົບລັດທີ່ມາຊ່ວຍພວກຂ້ານ້ອຍໃນມື້ນີ້ ແລະກະຄຸນແມ່ລັດສະໝີນຳ ທີ່ຢູ່ນຳພວກຂ້ານ້ອຍ ແລະຮັກແພງມາຍັງພີ່ນ້ອງຊາວບ້ານໂພນສີຂອງພວກເຮົາ ທັງພາກໃຕ້ພາກເໜືອນຳ. ກ່ອນອື່ນ ຄຸນພໍ່ຂໍຂອບໃຈພະເຈົ້າສຳລັບພະພອນທີ່ຄຸນພໍ່ໄດ້ຮັບ, ບໍ່ວ່າຊິເປັນຄວາມຮັກ, ຄວາມເຊື່ອທີ່ຄຸນພໍ່ໄດ້ຮັບຈາກພະເຈົ້າ. ຄຸນພໍ່ເຄີຍເຕືອນຕົວເອງວ່າ ຄຸນພໍ່ບໍ່ໄດ້ເປັນພະສົງ ຍ້ອນຄຸນພໍ່ເປັນຄົນທີ່ເກັ່ງ ຫຼື ຍ້ອນຄຸນພໍ່ຮຽນຈົບຈາກຕ່າງປະເທດ ຫຼື ເປັນຍ້ອນຄຸນພໍ່ເປັນຄົນທີ່ດີສົມບູນ ຫຼື ເປັນຄົນທີ່ເພີເຟັກ. ແຕ່ຄຸນພໍ່ເຕືອນຕົວເອງວ່າ ເປັນເພາະຄວາມຮັກຂອງພະເປັນເຈົ້າ ແລະ ຄວາມຮັກຂອງພະອົງຄ້ຳຈູນຄຸນພໍ່ໄວ້. ແລະ ຄຸນພໍ່ຂອບໃຈຄອບຄົວ, ຂອບໃຈແມ່ ຜູ້ທີ່ຍັງຢູ່, ຜູ້ທີ່ຄອຍໃຫ້ກຳລັງໃຈຄຸນພໍ່ ແລະ ກະຂອບໃຈພໍ່ ເຖິງແມ່ນວ່າເພິ່ນຊິເສຍໄປແລ້ວ ເພິ່ນກະໃຫ້ຊີວິດຄຸນພໍ່ ແລະກະຄຸນພໍ່ຍັງຂອບໃຈຄະນະພະມາໄທ ແລະທີ່ສຳຄັນທີ່ສຸດຄືຄຸນແມ່ລັດສະໝີ ແລະກະຄຸນພໍ່ເປ້ ຜູ້ທີ່ເປັນຕົ້ນກຳເນີດຂອງກະແສຮຽກຂອງຄຸນພໍ່ ເປັນຜູ້ທີ່ເຊີນຊວນໃຫ້ຄຸນພໍ່ມາເຂົ້າບັນເນນ ແລະກະໄດ້ມາມີໂອກາດໄດ້ມາຢືນຢູ່ຕໍ່ໜ້າພີ່ນ້ອງບ້ານໂພນສີຂອງພວກເຮົາ. ຂ້ານ້ອຍຈື່ ແລະກະບໍ່ລືມບຸນຄຸນຂອງຄຸນແມ່ ແລະກະຄຸນພໍ່ທັງສອງທ່ານ. ເມື່ອໃດໃນຊ່ວງໂລກາຍັງມີລົມປານປານຢູ່ ເມື່ອໃດຫົວໃຈຍັງຮູ້ສູ້ຊົນຈົນເສຍລົມປານ ຂ້າ ວາມກະເສມເຕັມປ່ຽມ ສະຫວັນ ແລະ ແຜ່ນດິນ ເຕັມດ້ວຍສີມຸງຄຸນຂອງພະອົງ. ໂອຊານາ ຢູ່ສະຫວັນສູງສຸດ. ຂໍຖວາຍພອນໃຫ້ທ່ານຜູ້ ຜູ້ມາຮ່ວມທັງພະກາຍ ແລະ ພະໂລຫິດຂອງພະຄຣິສໂຕນີ້ ເຂົ້າເປັນໜຶ່ງດຽວກັນເທີ້ນ. ໂອ້ພະເຈົ້າ ໂອ້ພະເຈົ້າ. ໂອ້ພະເຈົ້າ, ຂໍຊົງພະກະລຸນານຶກເຖິງພະຄຣິສຕະຈັກທີ່ແຜ່ຜາຍຢູ່ທົ່ວທຸກມຸມ ແລະ ໂປດໃຫ້ຮັບອົງທະວີຂຶ້ນ ພ້ອມກັບພະສັນຕະປະປາເລໂອທີ 14, ພະສັງຄະລາດອັງໂຕນີໂອ 66 ແລະ ພວກທີ່ມີພາລະໜ້າທີ່ດູແລຮັກສາປະຊາກອນຂອງພະອົງດ້ວຍ. ຂໍພະອົງຊົງພະກະລຸນາລຳລຶກເຖິງເປົາໂລ ຄຳຮູ້ ພໍ່ຂອງຄຸນພໍ່ເອງ ທີ່ພະອົງໄດ້ຊົງຮຽກຈາກໂລກນີ້ໄປຫາພະອົງ. ເປົາໂລ ຄຳຮູ້ ໄດ້ມີສ່ວນໃນການສິ້ນພະຊົນຂອງພະຜູ້ເຈົ້າດ້ວຍສິນລ້າງບາບນັ້ນຢ່າງໃດ, ກໍຂໍໂປດໃຫ້ເປົາໂລ ຄຳຮູ້ ມີສ່ວນໃນການກັບຄືນຊີບຂອງພະອົງຢ່າງນັ້ນເທີ້ນ. ຂໍພະອົງຊົງພະກະລຸນາລຳລຶກເຖິງຍາດພີ່ນ້ອງ ແລະ ທຸກຄົນທີ່ໄດ້ລ່ວງລັບໄປແລ້ວ ໂດຍຫວັງໄວ້ໃຈວ່າຈະໄດ້ເກີດຄືນມາ. ຂໍຊົງຮັບເອົາເຂົາເຈົ້າເຂົ້າສູ່ຄວາມອັນຮຸ່ງເຮືອງຂອງພະອົງ. ສ່ວນພວກຂ້າພະເຈົ້ານີ້ ໂດຍສະເພາະຊາວບ້ານ ຄົນສີທັບແພງຂອງເຮົາ ບ້ານໃຕ້ບ້ານເໜືອ ຂໍພະອົງຊົງພະເມດຕາໂປດໃຫ້ຊົງໄດ້ຮ່ວມຊີວິດນິລັນດອນ ແລະ ຍ້ອງຍໍສັນລະເສີນ ແລະ ຖວາຍສາທຸການແດ່ພະອົງ ພ້ອມກັບພະມານດາ ອຸມາຈາຣີ ມາຣີອາ, ນັກບຸນຍໍແຊ ສາມີຂອງພະນາງ, ບັນດາອັກຄະທຳມະທູດ, ບຸນຍາສີ ໂອ້ພະເຢຊູເຈົ້າ ຜູ້ບັນດານຄວາມຮອດແກ່ໂລກ ຂໍໃຫ້ຊົງໂປດພວກຂ້າພະເຈົ້າ ດ້ວຍອາໄສການເຈັບ ແລະ ການກັບຄືນຊີບຂອງພະອົງ. ສະບາຍດີ ສະບາຍດີ ສະບາຍດີ. ໂອ້ ນຶກວ່າຊິບໍ່ມີສຽງຕອບຮັບເນາະ. ຈິງໆ ຂຶ້ນມານັ່ງຢືນບ່ອນນີ້ນີ້ກໍຕື່ນໆ ຢູ່ເດ້ ຢ້ານເວົ້າໄປແລ້ວມັນຫາຍໄປເລີຍຈັ່ງຊີ້ນະ. ມື້ນີ້ເປັນຄຸນພໍ່ເກົ່າເດີ ເປັນຄຸນພໍ່ເກົ່າ ອັນນັ້ນຄຸນພໍ່ໃໝ່. ເວລາເປັນຄຸນພໍ່ໃໝ່ ເທື່ອມັນຕື່ນເຕັ້ນເນາະ ຢາກເຮັດນັ້ນເຮັດນີ້ ມັນຕັ້ງອົກຕັ້ງໃຈ ອັນນີ້ຕັ້ງໃຈຫຼາຍຢ່າງ ເລື່ອງບົດເທດ ເພິ່ນກໍເລີຍໃຫ້ຄຸນພໍ່ເກົ່າມາທຳໜ້າທີ່ແທນ. ຈິງໆ ແລ້ວເພິ່ນກໍໄດ້ເທດນີ້ວ່າ ຖ້າເກີດສອງຄົນນີ້ບວກໄປໄດ້ ຄືຊິປະມານ 2 ຊົ່ວໂມງພຸ້ນລະ ເພາະວ່າບວດມາໃໝ່ນີ້ ອີ່ຫຍັງຢູ່ໃນຫົວຫຼາຍເດ້ ຄວາມຄິດຄວາມຈຳຝຶກມາຫຼາຍໆ ເນາະ ອັນທີ່ນີ້ຢ້ານມັນຍາວໂພດ ກໍເລີຍເອົາຄຸນພໍ່ມາເຮັດໃຫ້ມັນສັ້ນເຂົ້າໜ້ອຍໜຶ່ງ ແຕ່ກໍຍາວເຕີບເນາະ. ຖ້າເກີດມີຜູ້ໃດມີນ້ຳກໍຈິບໆ ກິນໄປເລື້ອຍໆ ເນາະ. ທ້າວນ້ອຍໆ ມາຫາຄຸນພໍ່ເບິ່ງດູ ໂຕນັ້ນ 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 ມາຫາຄຸນພໍ່ນີ້ ມາ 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 ໂຕນັ້ນລະ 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 ຍ່າງມາຫາຄຸນພໍ່ນີ້ ໂຕນັ້ນລະ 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 ວ່າຖາມແດ່ ໂຕຊື່ຫຍັງ? ຊື່ເພັດອະລຸນ. ພໍ່ໂຕຜູ້ໃດ? ພໍ່ນຸ້ຍ. ຊື່ດຽວກັບຄຸນພໍ່ບໍ? ຊື່ນຸ້ຍ. ແມ່ໂຕຊື່ຫຍັງ? ຊື່ລວມ. ບໍ່ໄດ້ພໍ່ແມ່ເພິ່ນໃສ່ບໍ່ດີ ຄືຢູ່ທາງນີ້ແຫຼະເນາະ. ຂໍສະແດງຄວາມນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງຊາວບ້ານໂພນສີ ທ່າກົກແຄນ ແລະ ບັນດາທ່ານແຂກທີ່ມີກຽດທຸກໆທ່ານ ກໍເປັນກຽດເຂົ້າຮ່ວມມິສາຕົ້ນໃນຄັ້ງນີ້. ຂໍຕົບມືຊົມເຊີຍ. ຂ້າພະເຈົ້າ ນາງ ລັດສະໝີ ຕາ ຕາງໜ້າໃຫ້ພໍ່ແມ່ພີ່ນ້ອງຊາວໂພນສີທ່າພູແຄນ ເປັນຈັດຕັ້ງພິທີໃນຄັ້ງນີ້. ຈຸດປະສົງມື້ນີ້ແມ່ນງານຮ່ວມໂມທະນາຂອບພະຄຸນພະເຈົ້າໃນມິສາຕົ້ນ ເພື່ອເຮັດໃຫ້ງານຄັ້ງນີ້ມີຄວາມໝາຍຄວາມສຳຄັນ. ຕໍ່ໄປຂໍຮຽນເຊີນຄຸນພໍ່ຟິວລິບ ນຸ້ຍ ຄຳຮູ້ ໃຫ້ກຽດຂຶ້ນກ່າວຕໍ່ງານມິສາຕົ້ນຄັ້ງນີ້. ຂໍຮຽນເຊີນ. ຂໍເຊີນຄູຄຳສອນມາຢູ່ນີ້ຊ່ວຍ. ນີ້ແມ່ນຢູ່ບ້ານຫຍັງ? ວັງຄອກມ້າເນາະ, ວັງຄອກມ້າ. ແລ້ວພິທີແລ້ວ. ຂໍໃຫ້ຄຸນພໍ່ມີແຕ່ປົບມືອວຍພອນນະ ມີແຈກລະເລິກ ທີ່ລະເລິກເຖິງ ມີຄຸນແມ່ ມີຜູ້ຊ່ວຍວິຊາ ເພາະເພິ່ນຈະແຈກໃຫ້. ພີ່ນ້ອງວັງຄອກມ້າກຳລັງມາຕຽມຮັບພອນ ແລະ ກໍຮັບຂອງທີ່ລະລຶກ. ຕອນນີ້ກຳລັງຮັບພອນ ກໍຮັບຂອງທີ່ລະລຶກຈາກຄຸນພໍ່ໃໝ່ ບ້ານວັງຄອກມ້າ ພີ່ນ້ອງທັງຫຼາຍ. ໃນວັດກໍງາມຫຼາຍ. ເຊີນເຂົ້າມາຢູ່ໃນໃຈພວກສັນຕະບຸລຸດ ແລະ ພາຊະນະແຫ່ງຮອນຮັກພະອົງ. ຂໍໃຊ້ພະຈິດພະອົງລົງມາ ແລະ ສິ່ງທັງປວງຈະຖືກສ້າງຂຶ້ນມາ. ຂໍພະອົງເຈົ້າຊົງສະຖິດຢູ່ນຳທ່ານດ້ວຍ. ມັດແຂນພໍ່ໃໝ່ທັງສອງອົງ ສອງສ່ຽວນີ້ຝ່າຍຕິດຕາມ. ສອງອົງຈາກບ້ານວັງຄົກມ້າ. ແມ່ນແມ່ຄົນນີ້ ຮັບແຂກແລ້ວ ແລ້ວກິນເຂົ້າແລ້ວ ບາດນີ້ກິນເຂົ້າຢູ່ທາງນອກ.